ສະບາຍດີທຸກຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງ Go Big Go ຊູຊູປີ. ມື້ນີ້ກໍຈະພາໄປກິນກ້ຽວດ້ວຍລຸ້ນນ້ອງຈ້າ. ອັນນີ້ຈະເປັນຄລິບຕອນທຳອິດທີ່ຫາກໍມາຈີນໄດ້ປະມານ 4-5 ມື້ ແລ້ວນ້ອງຄົນໄທລາວພາໄປກິນກ້ຽວ. ແຕ່ໃນຄລິບນີ້ຈະຖ່າຍແຕ່ບໍລິເວນໃນໂຮງຮຽນເດີທຸກຄົນ, ຈະຖ່າຍເປັນແບບທາງທີ່ໄປຮອດຮ້ານ. ນີ້ຈະເປັນໜອງດອກບົວຈ້າ. ອາດຈະຖ່າຍໃນບໍລິເວນໃນໂຮງຮຽນໃຫ້ທຸກຄົນເບິ່ງວ່າເປັນແນວໃດ. ຄລິບນີ້ຈະຮູ້ສຶກວ່າມັນງາມດີ ກໍເລີຍເອົາມາລົງໃຫ້ທຸກຄົນເບິ່ງ. ຄືເອື້ອຍມາຮຽນຢູ່ມະຫາໄລນີ້ເນາະທຸກຄົນ, ຄືມະຫາໄລນີ້ມີຄົນລາວໜ້ອຍແຮງ. ມີລຸ້ນເອື້ອຍຢູ່ສອງຄົນທີ່ເປັນຄົນລາວ ແລ້ວກໍມີເອື້ອຍອີກຄົນໜຶ່ງທີ່ເປັນຄົນລາວ. ແຕ່ພໍດີມາຮອດໄດ້ປະມານທິດໜຶ່ງເນາະທຸກຄົນ, ກໍໄດ້ຍິນວ່າມີຄົນລາວອີກຄົນໜຶ່ງລາວຊິມາ, ແຕ່ວ່າອີກປະມານເດືອນໜຶ່ງລາວຈຶ່ງຈະມາ. ເອື້ອຍຫັ້ນມາຮຽນຕອນເດືອນ 9 ແລ້ວກໍໄດ້ແຊັດລົມກັບລາວຢູ່ເນາະວ່າລາວຊິມາເດືອນໃດ, ລາວວ່າລາວຊິມາເດືອນ 10 ພຸ້ນ ເພາະວ່າລາວເປັນນັກຮຽນຊຸດທີ 2 ກໍເລີຍພໍມີຄົນລາວຢູ່ໜ້ອຍໜຶ່ງ. ແຕ່ຢູ່ນີ້ຈະມີນັກສຶກສາໄທຫຼາຍຄົນ, ນັກສຶກສາໄທຫຼາຍຄົນ ກໍເລີຍແບບເປັນຄົນ ຄືສື່ສານອັງກິດກໍບໍ່ໄດ້ ຈີນກໍບໍ່ໄດ້ເນາະທຸກຄົນ, ກໍເລີຍຢູ່ກັບພວກນັກສຶກສາໄທດີກວ່າ ຈະໄດ້ສື່ສານກັນງ່າຍ. ແລ້ວພໍດີພວກນ້ອງຄົນໄທເຂົາກໍໜ້າຮັກ, ພວກເອື້ອຍຄົນໄທເຂົາກໍໜ້າຮັກເນາະ, ນ້ອງຄົນໄທແບບໜ້າຮັກ ແບບພາໄປກິນກ້ຽວ. ລາວວ່າ ຮ້ານນີ້ແຊບ ຢາກໄປກິນນຳກັນບໍ່? ລາວກໍຢາກກິນ, ລາວກໍພາໄປກິນ ແລ້ວກໍຖ່າຍຄລິບມາ. ແຕ່ຕອນນີ້ຄືມີນ້ອງຄົນລາວຄົນໜຶ່ງມາຮອດ ກໍພໍດີມີໝູ່ ພໍດີມີແບບມີນ້ອງຄົນລາວເນາະທຸກຄົນ. ເກືອບຈະບໍ່ມີຄົນລາວເລີຍຢູ່ໂຮງຮຽນນີ້. ແລະ ລຸ້ນເອື້ອຍຫັ້ນ ຄົນໜຶ່ງລາວກໍຂຽນບົດແລ້ວເນາະ, ອີກຄົນໜຶ່ງລາວກໍຍັງຮຽນຢູ່ປີ 2 ຢູ່. ລາວເປັນນັກສຶກສາ ປ.ໂທ ປີ 2 ເນາະທຸກຄົນ. ນີ້ບໍລິເວນໂຮງຮຽນຄືງາມແຮງ. ຕອນນີ້ເອື້ອຍກໍຮຽນຢູ່ມະຫາໄລນີ້ໄດ້ປະມານ 2 ເດືອນແລ້ວ. ຊ່ວງນີ້ກໍເດືອນ 11 ນີ້ກໍຈະມີການ ຢູ່ໂຮງຮຽນມີກິລາສີແລ້ວເນາະ, ໄດ້ລົງແລ່ນແລ້ວກໍລົງເຕັ້ນໄປນຳ. ດຽວຈະຕັດຕໍ່ຄລິບເຕັ້ນໃຫ້ເດີ. ເຖິງຈະເປັນຄົນທີ່ບໍ່ສະໜິດກັບຮ່າງກາຍຕົວເອງ, ແຕ່ເຮົາກໍຕ້ອງເຂົ້າຮ່ວມກິດຈະກຳ, ເປັນຄົນມັກເຂົ້າຮ່ວມກິດຈະກຳ, ແມ້ວ່າຈະເຮັດບໍ່ເປັນ, ເຮົາຕ້ອງພະຍາຍາມ, ພະຍາຍາມທີ່ສຸດ. ທີ່ມາອັດຄລິບມື້ນີ້ກໍ ດຽວຕອນແລງກໍຕ້ອງໄປຊ້ອມອີກ. ທຸກຄົນ ຄືຕອນນີ້ຄືມາໄກແຮງທຸກຄົນ, ທາງທີ່ມາກິນກ້ຽວຫາ ຢູ່ຮ້ານກ້ຽວອະ. ແລ້ວພໍຮຽນໄດ້ປະມານເດືອນໜຶ່ງມາເນາະ, ມັນມີວິຊາຮ້ອງເພງ, ມີວິຊາຮ້ອງເພງທຸກຄົນ ທີ່ມັນມາທາງນີ້. ແລ້ວຄືມື້ທຳອິດທີ່ທຸກຄົນມາ, ທຸກຄົນຍັງບໍ່ຮູ້ເລີຍວ່າຕຶກມັນຢູ່ທາງໃດ. ຄືເຫດການແບບທຸກຄົນຄືວຸ່ນໄປວຸ່ນມາ, ເອື້ອຍກໍບໍ່ຮູ້ຊິເຮັດແນວໃດ ຈຶ່ງມາແບບບໍ່ຮູ້ວ່າຕຶກນີ້ຢູ່ບ່ອນໃດ ແລ້ວບໍ່ຮູ້ວ່າຊິມາແນວໃດເນາະ. ປົກກະຕິໄປຮຽນເນາະ ກໍຈະພາກັນຍ່າງໄປ. ແລ້ວໄປຮຽນຫັ້ນມັນຈະມີແຕ່ຫ້ອງດຽວ. ມັນຈະມີແຕ່ວິຊາກັງຟູ ແລ້ວກໍວິຊາຮ້ອງເພງທີ່ມັນຈະແຍກຕຶກອອກມາ ທີ່ແບບກັງຟູມັນຈະຢູ່ຕຶກກິລາເນາະ ແລ້ວຮ້ອງເພງມັນຈະຢູ່ຕຶກດົນຕີ ມັນກໍເລີຍແຍກອອກມາ. ນີ້ກໍຮອດຮ້ານແລ້ວຈ້າ ຮ້ານຂຽວ.